ມື້ນີ້ກະມາອັບເດດພີ່ນ້ອງເອີຍເນາະ ທາງຊ່າງທາສີເຮືອນນ້ອງໄກ່ທອງພີ່ນ້ອງເອີຍ. ສະບາຍດີຊ່າງ. ສະບາຍດີ. ເຮືອນນີ້ນະງຽບຄັກເນາະ. ເຈົ້າ. ຊວນພາກັນໄປໃສເບິດນະ? ຈັກ ເຂົາໄປອັນນັ້ນ ຂຸດມັນຕົ້ນ. ເຂົາໄປຂຸດມັນຕົ້ນເບິດເລີຍເນາະ. ເຈົ້າ. ໂອ້ ເຫຼືອແຕ່ຊ່າງພີ່ນ້ອງເອີຍ. ເຈົ້າ. ຄັນເຫຼືອແຕ່ຊ່າງກໍບໍ່ເປັນຫຍັງ. ພໍເຮັດເຮືອນຊານແລ້ວ ຊຸມເພິ່ນກໍໄປຫາຢູ່ຫາກິນພີ່ນ້ອງເອີຍ. ດີໆເນາະ. ເຈົ້າ. ດີກວ່າຢູ່ຊື່ໆໄດ໋ນີ້. ແມ່ນແຫຼະພີ່ນ້ອງ ຕ້ອງ ໄປຂຸດນຳເຂົາ. ໂດຍ ໂດຍ ແຫຼະເນາະ. ຍັງຈັກບານອັນນີ້? ໝົດແລ້ວໄດ໋. ໝົດແລ້ວ. ຍັງ ບານສຸດທ້າຍ. ບານສຸດທ້າຍມັນຊິບໍ່ພໍເລີຍ. ໂອ້ ສະບາຍດີ. ສະບາຍດີ. ຍ່າງມາຢູ່ໄວໆ ເປັນແນວໃດນີ້? ມາແຕ່ສວນ. ສວນ? ໂດຍ. ໄປເຮັດຫຍັງຢູ່ສວນ? ຂຸດມັນ. ຂຸດມັນ? ໂດຍ. ເຈົ້າຂອງເພິ່ນລົງຫາ. ຂຸດມັນເນາະ. ຂຸດມັນຕົ້ນ ຫຼືມັນຫຍັງ? ມັນຕົ້ນ. ມັນສຳປະຫຼັງ. ໂດຍ. ຫຼາຍບໍ່ສວນເພິ່ນນີ້? ເຮັກຕາປາຍ. ເຮັກຕາປາຍ. ເພິ່ນຈ້າງບໍ່? ກໍຂຸດຊ່ອຍເພິ່ນຫັ້ນນະ. ຂຸດແລ້ວກໍປັນ ຂາຍປັນກັນນີ້ບໍ່? ໂດຍ. ໂອ້ ໄດ້ຈັກລົດແລ້ວຢູ່ນີ້? ໄດ້ສີ່ຫ້າລົດແລ້ວ. ສີ່ຫ້າລົດແລ້ວ. ໄປປອກຢູ່ໃສ? ຕັດຢູ່ນີ້ນະ ທາງຫ້ອງການນີ້. ຈັກປາດ. ຈັກປາດຢູ່ຫັ້ນເນາະ. ປາດແລ້ວກໍຕາກບໍ່? ໂດຍ. ເນາະ ຊິໄປຕໍ່ບໍ່ນີ້? ຊິໄປຕໍ່ແລ້ວຂຶ້ນ. ມາເອົານ້ຳບໍ່? ຫາໝວກໃສ່. ຫາໝວກໃສ່ມັນແດດ. ແດດ ແລ້ວກໍມີໝວກ. ໄກເຕີບບໍ່ສວນນີ້ ບ່ອນເພິ່ນເຮັດນີ້? ບໍ່ໄດ້ໄກ ບ່ອນເຮົາຢູ່. ໂອ້ ບ່ອນ ຖຽງນາ. ຖຽງນາ ແລ້ວກໍໄປເດີນຢູ່ນະຫັ້ນໃດ. ແມ່ນ. ໂອ້ ພີ່ນ້ອງເອີຍ. ເກົ້າມື້. ເກົ້າມື້. ເກົ້າມື້ ເກົ້າແສນກໍຖືກແລ້ວ ເຂົາໃຫ້ລ້ານໜຶ່ງ. ມື້ລະລ້ານ ມື້ລະແສນ. ມື້ລະແສນ. ຖືກແລ້ວ ສູ້ໆຕໍ່ໄປເດີ. ໂດຍ. ຫາເງິນໃຊ້ຈ່າຍໃນຄອບຄົວບັດນີ້ ຫາຢູ່ຫາກິນ ຊື້ເຂົ້າຊື້ນ້ຳມາເນາະ. ໂດຍ. ໂດຍ. ນີ້ເຂົ້າກໍໝົດ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເອີຍເນາະ. ມື້ນີ້ກະມາອັບເດດ ພີ່ນ້ອງເອີຍເນາະ ທາງຊ່າງທາສີເຮືອນນ້ອງໄກ່ທອງ ພີ່ນ້ອງເອີຍ. ສະບາຍດີຊ່າງ. ສະບາຍດີ. ເຮືອນນີ້ນະງຽບຄັກເນາະ. ເຈົ້າ. ຊວນພາກັນໄປໃສເບິດນະ? ຈັກ ເຂົາໄປອັນນັ້ນ ຂຸດມັນຕົ້ນ. ເຂົາໄປຂຸດມັນຕົ້ນເບິດເລີຍເນາະ. ເຈົ້າ. ໂອ້ ເຫຼືອແຕ່ຊ່າງ ພີ່ນ້ອງເອີຍ. ເຈົ້າ. ຄັນເຫຼືອແຕ່ຊ່າງກໍບໍ່ເປັນຫຍັງ. ພໍເຮັດເຮືອນຊານແລ້ວ ຊຸມເພິ່ນກໍໄປຫາຢູ່ຫາກິນ ພີ່ນ້ອງເອີຍ. ດີໆເນາະ. ເຈົ້າ. ດີກວ່າຢູ່ຊື່ໆໄດ໋ນີ້. ແມ່ນແຫຼະ ພີ່ນ້ອງ ຕ້ອງ ໄປຂຸດນຳເຂົາ. ໂດຍ ໂດຍ. ເພິ່ນໃຫ້ ໄປກົ່ນມັນວ່າຊັ້ນຊະເນາະ. ເຈົ້າ. ກົ່ນມັນ ພີ່ນ້ອງເອີຍ. ດີກວ່າຢູ່ຊື່ໆແຫຼະ ພີ່ນ້ອງເອີຍ ໜ້ານີ້ ຖ້າມີວຽກມີງານຫຍັງ ຊຸມເພິ່ນກໍໄປ ກໍໂອເຄແຫຼະ ສ່ຳນີ້ເນາະ. ເຈົ້າ ກໍພໍໃຊ້ໄດ້ແລ້ວ. ຫາຢູ່ຫາກິນ ພີ່ນ້ອງ ຖ້າລໍຖ້າແຕ່ຊຸມເຮົາ ມັນກໍບໍ່ມີແຫຼະ ພີ່ນ້ອງເອີຍເນາະ. ທາງຊຸມເຮົາກໍຊ່ອຍບັນເທົາທຸກ ບໍ່ວ່າຈະເປັນເຮືອນຊານ ອັນນ່າ ສິ່ງປຸກສ້າງຕ່າງໆ ທີ່ເຂົາບໍ່ເຄີຍມີ ພີ່ນ້ອງເອີຍ ກໍຊ່ອຍໄປເປັນທີ່ຮຽບຮ້ອຍໝົດແຫຼະ. ໃນສ່ວນຂອງຊີວິດປະຈຳວັນກໍຕ້ອງດຳເນີນການຕໍ່ໄປ ພີ່ນ້ອງເອີຍເນາະ. ກໍຄືວ່າຫາກິນຫາຢູ່ໃຊ້ຊີວິດ ອັນນ່າ ຕາມວິຖີຊາວບ້ານເຮົາແຫຼະເນາະ. ພຸ້ນ ຍັງເຫຼືອແຕ່ລູກສະໃພ້ເພິ່ນ ພີ່ນ້ອງເອີຍ. ກັບລູກຊາຍ ສົງໄສບໍ່ໄດ້ໄປນະເນາະ. ສະບາຍດີ. ສະບາຍດີເນາະ. ຊຸມເພິ່ນນີ້ໄປວຽກເບິດແລ້ວເນາະ. ໂດຍ. ອໍ ມີແຕ່ເຈົ້າເອົາລູກເຈົ້າບໍ່ໄດ້ໄປວຽກເນາະ. ລູກຍັງນ້ອຍຢູ່ເນາະ. ອໍ ພີ່ນ້ອງເອີຍ ມາຖ່າຍເບິ່ງຊ່າງນີ້ແຫຼະ ພີ່ນ້ອງ ມື້ນີ້ ຖ້າໄດ້ເຄິ່ງໜຶ່ງແລ້ວເນາະ. ຍັງຈັກບານອັນນີ້? ໝົດແລ້ວໄດ໋. ໝົດແລ້ວ. ບາດສຸດທ້າຍ ບາດສຸດທ້າຍມັນຊິບໍ່ພໍ. ໂອ້ ບໍ່ໄດ້ລົງບານບໍ່? ຮະ? ເມືອບານ. ໂຕນີ້ໃສ່ສີຂາວແມ່ນບໍ່? ຂອບນີ້ເນາະ. ແມ່ນລະ ຂອບມັນ. ເອົາສີຂາວມາຕັດບາດນີ້ເນາະ. ເຈົ້າ ງາມຢູ່ເດ້ພີ່ນ້ອງເອີຍ ສີແດງ ຂອບສີຂາວ. ຈັກພໍແລ້ວ ເຮັດຕາມເຂົາ. ໃຫ້ໃສ່ ທາສີແລ້ວກໍດູດີຂຶ້ນເດ້ພີ່ນ້ອງເອີຍ. ຫຼູໆແລ້ວ ຫຼູຫຼາເລີຍເນາະ. ຄັນໄດ້ເຮືອນເຮົາຊ່ຳນີ້ກໍພໍແລ້ວ. ໃນສ່ວນຂອງອັນຫ້ອງນ້ຳພີ່ນ້ອງເອີຍ ກໍເສັດເປັນທີ່ຮຽບຮ້ອຍນີ້. ເພິ່ນກໍເຮັດໂອເຄຢູ່ເດ້ພີ່ນ້ອງເອີຍ. ດິນອັນນີ້ມັນຊິເປັນດິນຫີນດານພີ່ນ້ອງ ຄ່ອນຂ້າງຈະ ນີ້ ຄ້າຍໆຄືດິນບໍ່ມີແຮ່ທາດອີ່ຫຍັງເລີຍພີ່ນ້ອງເອີຍ. ດິນອັນນີ້ ຫີນແບບນີ້ ເປັນຫີນໂພດພີ່ນ້ອງເອີຍນີ້. ຫີນເປັນດານ ຫີນເປັນຕັບເປັນຕັບ ຂຸດຫ້ອງນອກຫ້ອງນ້ຳກໍລຳບາກພີ່ນ້ອງເອີຍ. ຫ້ອງນ້ຳເພິ່ນກໍໂອເຄໄດ໋ພີ່ນ້ອງເອີຍ. ເພິ່ນເຂົ້າຢູ່ບໍ່ເນາະ? ຍັງບໍ່ທັນໄດ້ອາບຢູ່ເດ້ນີ້ ໄດ້ເຂົ້າໄປອາບຢູ່ພີ່ນ້ອງເອີຍ. ເຮັດຫ້ອງນ້ຳແລ້ວ ໂອ້ ແຕ່ວ່າຖ່າຍຢູ່ພີ່ນ້ອງເອີຍນີ້. ຖືວ່າໂອເຄເດ້ພີ່ນ້ອງເອີຍ. ໂອ້ ມາແລ້ວ ຜູ້ໃຫຍ່ມາແລ້ວບັດນີ້ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ເຫັນຍ່າງມາ ສະບາຍດີ. ສະບາຍດີ. ຍ່າງມາຢູ່ໄວໆ ເປັນແນວໃດນີ້? ມາແຕ່ສວນ. ສວນ? ໂດຍ. ໄປເຮັດຫຍັງຢູ່ສວນ? ຂຸດມັນ. ຂຸດມັນ? ໂດຍ. ເຈົ້າຂອງເພິ່ນລົງຫາ. ຂຸດມັນເນາະ. ຂຸດມັນຕົ້ນ ຫຼືມັນຫຍັງ? ມັນຕົ້ນ. ມັນສຳປະຫຼັງ. ໂດຍ. ຫຼາຍບໍ່ສວນເພິ່ນນີ້? ເຮັກຕາປາຍ. ເຮັກຕາປາຍ. ເພິ່ນຈ້າງບໍ່? ກໍຂຸດຊ່ອຍເພິ່ນຫັ້ນແຫຼະ. ຂຸດແລ້ວກໍປັນ ຂາຍປັນກັນນີ້ບໍ່? ໂດຍ. ໂອ້ ໄດ້ຈັກລົດແລ້ວຢູ່ນີ້? ໄດ້ສີ່ຫ້າລົດແລ້ວ. ສີ່ຫ້າລົດແລ້ວ. ໄປປອກຢູ່ໃສ? ຕັດຢູ່ນີ້ນະ ທາງຫ້ອງການນີ້. ຈັກປາດ. ຈັກປາດຢູ່ຫັ້ນເນາະ. ປາດແລ້ວກໍຕາກບໍ່? ໂດຍ. ເນາະ ຊິໄປຕໍ່ບໍ່ນີ້? ຊິໄປຕໍ່ແລ້ວເພິ່ນ ມາເອົານ້ຳບໍ່? ຫາໝວກໃສ່. ຫາໝວກໃສ່ມັນແດດ. ແດດ ແລ້ວເພິ່ນມີໝວກ. ໄກເຕີບບໍ່ສວນນີ້ ບ່ອນເພິ່ນເຮັດນີ້? ບໍ່ໄດ້ໄກ ບ່ອນເຮົາຢູ່. ໂອ້ ບ່ອນ ຖຽງນາ. ຖຽງນາແລ້ວກໍເປັນເດີ່ນຢູ່ນະຫັ້ນໃດ? ແມ່ນ. ເດີ່ນເພິ່ນເນາະຫັ້ນເນາະ. ມີນາ. ມັນຫົວໃຫຍ່ຢູ່ບໍ່ ມັນເພິ່ນນະ? ມັນນ້ອຍ. ໜ້ອຍເນາະ. ຊ່ຳຜູ້ຕີນ ຊ່ຳຜູ້ມືຫັ້ນນະ. ເອີ ບໍ່ເປັນເນາະ. ມັນແຂງດິນຫັ້ນ. ອືຮຶ ມັນແຂງ. ເອີ ທາງໃດຄື ຫາຫຍັງ ລືມປະໝວກແຕ່ບໍ່ວ່າງ. ລືມ ບໍ່ເຫັນແລ້ວມັ້ງ ຂຶ້ນໄປຫາຢູ່ເທິງເຮືອນພຸ້ນ. ບໍ່ໄດ້ເອົາຂຶ້ນເທິງເຮືອນບໍ່? ຈັກທາງເຮືອນ ຈັກໃດ ເຂົາກໍຍັງບໍ່ຮູ້. ຍັງບໍ່ຮູ້ເລີຍຕິ? ມາແຕ່ໂທດແລ້ວ ຂຶ້ນນີ້ໄປປະແລ້ວ. ຂະຫຍັນໄດ໋ພີ່ນ້ອງເອີຍ ຊຸມເພິ່ນກໍພາກັນໄປ ອັນນັ້ນເລີຍ. ຢ້ານໝາຄາບເອົາໄປ. ອັນນີ້ຫາ ສັງກະສີນີ້ ມັນສວດອອກໄປ ຜູ້ເດັກນ້ອຍເຕະນີ້ ອັນຕະລາຍເດ້ນີ້. ນີ້ ເຈົ້າບໍ່ພັບໄວ້? ພັບແລ້ວມັນເຫຼືອແລ້ວກໍ ພຸ້ນ ເອົາຂຶ້ນໄປໃສ່ຫຼັງຄາພຸ້ນໄວ້. ນີ້ ເດັກນ້ອຍເຕະນີ້ ພໍດີລົມປິວ. ບໍ່ ພຸ້ນ ເອົາໄປໄວ້ຕາລ່າງໂຕນັ້ນພຸ້ນ ເຂົາຈັ່ງບໍ່ເຂົ້າ. ລະວັງເດັກນ້ອຍເຕະເດ້. ຫາໝວກພີ່ນ້ອງເອີຍ ຊິໄປລຸຍອັນກົ້ນມັນຕໍ່ພຸ້ນວ່າ. ໄດ້ສີ່ຫ້າມື້ແລ້ວເຫັນເນາະ. ສີ່ຫ້າມື້ແລ້ວ. ຄັນແມ່ນມື້ລະແສນກໍໄດ້ຫຼາຍເຕີບແລ້ວນີ້ ເນາະ. ຫ້າຫົກແສນໄປເນາະ. ເນາະ. ຄົນໜຶ່ງບໍ່ເຂົາໄລ່ໃຫ້ນີ້ ຫຼືວ່າເຮັດລວມກັນແລ້ວຂາຍນຳກັນເລີຍ? ຂາຍລວມ. ຂາຍລວມເນາະ. ເນາະ. ໂອ້ ຄືຫຍັງ? ໄອ້ແຕ້ມສີອັນນີ້ ແຕ້ມເສື້ອເພິ່ນ. ເອີ ສັ່ງທາສີເນາະ. ສັ່ງວ່າແມ່ນທາສີ. ສີທາ ສີທາສາ ສີທາສ້າງ ເປື້ອນໝົດເລີຍເນາະ. ເອີ ໃຜຊິວ່າທາງທາສີ ສີທາສ້າງ ເກີບເຕັມໄປດ້ວຍສີພີ່ນ້ອງ. ແລ້ວບໍ່ມື້ນີ້? ນີ້ ໜ້າຈະແລ້ວ ມັນຢູ່ໃນນີ້. ຫາໄປຫາມາ ໄປໃສ່ໄວ້ໃນຫັ້ນລະ ໄປຫາ. ເອີ ເອົ້າ ມື້ເຊົ້ານີ້ກໍຈົກແລ້ວນີ້ຮະ ຈົກກໍເຫັນທີ່ນີ້. ເອີ ແດດໃຜຊິທົນໄດ້ ຄັນບໍ່ມີໝວກໃສ່. ແມ່ເພິ່ນວ່າຊິຂຶ້ນແລ້ວບໍ່ ເພາະວ່າຫາໝວກກໍ ເພິ່ນບໍ່ມີແນວປົກຫົວບໍ່ໄດ້ນະ. ເຮັດກັບເຈົ້າຂອງສວນເພິ່ນບໍ່? ໂດຍ. ເຈົ້າຂອງ. ປີກາຍນີ້ເພິ່ນກໍເຮັດບໍ່? ເພິ່ນໄດ້ຈັກລ້ານປີກາຍນີ້? ປີກາຍນີ້ລ້ານໜຶ່ງ. ເບິດຫັ້ນໃຫ້ໄດ້ລ້ານໜຶ່ງ. ເຂົາໃຫ້ ເຂົາໃຫ້ ວ່າເຈົ້າຂອງເພິ່ນໄດ້ຫຼາຍບໍ່? ເຂົາກໍໄດ້ຫຼາຍ. ຈັກລ້ານເຮົາ ໄດ້ວ່າ 10 ລ້ານ 20 ລ້ານ. 10 20 ລ້ານກໍຂອງເຂົາ ບໍ່ໄດ້ເຮັດນຳ ໂດຍໄປຂຸດຊື່ ໆ. ບໍ່ ຂອງເຂົາໄດ້ວ່າ 10 20 ລ້ານ ເຈົ້າຂອງເຂົາ. 20 ປາຍ. 20 ປາຍລ້ານເນາະ. ໂອເຄຢູ່ ແຕ່ວ່າເຂົາໃຫ້ລ້ານໜຶ່ງເນາະ ຈົນແລ້ວເນາະ. ຈັກຄົນ? ເອົາ ຄົນລະລ້ານ ຫຼືວ່າເຂົາໃຫ້ ຫຼືວ່າເບິດຄອບຄົວເຮົານີ້? ສອງສາມຄົນບໍ່? ບໍ່ ສອງຄົນ. ສອງຄົນຕໍ່ລ້ານໜຶ່ງ. ຕໍ່ກໍລ້ານໜຶ່ງ. ໂອ້ ພີ່ນ້ອງເອີຍ ເກົ້າມື້. ເກົ້າມື້. ເກົ້າມື້ 900,000 ກໍຖືກແລ້ວ ເຂົາໃຫ້ລ້ານໜຶ່ງ. ມື້ລະລ້ານ ມື້ລະແສນ. ມື້ລະແສນ ເອີ. ອໍ ຖືກແລ້ວ ສູ້ໆຕໍ່ໄປເດີ. ໂດຍ. ຫາເງິນໃຊ້ຈ່າຍໃນຄອບຄົວບັດນີ້ ຫາຢູ່ຫາກິນ ຊື້ເຂົ້າຊື້ນ້ຳມາເນາະ. ໂດຍ. ໂດຍ. ນີ້ເຂົ້າກໍໝົດລະ. ກໍດີ ຜູ້ດີເຮັດມັນກໍໄດ້ກິນຢູ່ດອກບັດນີ້ເນາະ. ໂດຍ. ສູ້ໄປເດີ. ໂດຍ. ຊິໄປຫາທາງໃດ? ຊິໄປຫາໃສຕໍ່ ວາງແຜນມື້ ນີ້? ຂໍນຳລຸງນີ້. ຂໍນຳລຸງນີ້. ຂໍນຳຊ່າງບໍ່? ຂໍນຳຊ່າງນີ້. ໄດ້ຢູ່ດອກ. ອັນນີ້ ດ້າມສອບ ສອງສອບ. ອັນນີ້ ຊ່າງວ່າ ຊ່າງກໍໃຈດີ ຂໍໃຫ້ກິນໄດ້ພີ່ນ້ອງເອີຍເນາະ. ຂໍກັນຊື່ໆເນາະ ກ້າຂໍກ້າໃຫ້ຊ່າງວ່າເນາະ. ເອີ. ຖ້າບໍ່ກ້າ ກ່ອນ ເອີ ເບິ່ງຈົນວ່າໝົດອີ່ຫຼີບໍ່? ຕວດສອບເນາະ. ຕວດສອບເບິ່ງຕົວຈິງ ຄັນວ່ານັ້ນຍົວະກໍໄດ້. ເອີ. ວັນນີ້ຫາຮັບຈ້າງຮັບວາຍໄປຊີ້ແຫຼະເນາະ. ໂດຍ. ປີໜ້ານີ້ແບ່ງຄົນໄປເດີ ຄົນຫຼາຍຊິ ແບ່ງໄປ ອັນນ່າ ນາພີ່ນານ້ອງໄປບ່ອນລະຄົນ ມັນຈັ່ງໄດ້. ສົມມຸດວ່າຄົນໜຶ່ງໄດ້ຫ້າສອບວ່າຊີ້ ອັນນ່າ ບາດນີ້ ອັນ 10 ຄົນກໍໄດ້ 50 ແມ່ນບໍ່? 50. ແມ່ນແລ້ວ. 50 ຄົນ 50 ເນາະ. ຈັກຄົນບັດນີ້ ຈຳນວນຄົນຂອງເຈົ້ານີ້? ມັນບໍ່ມີແລ້ວ ບັດນີ້ຍັງແຕ່ເດັກນ້ອຍ. ມີໃຜແດ່ເອົາ? ຍັງແຕ່ອີນາງກັບບັກພອນ. ຄົນໜຶ່ງຊິໄປສູ່ຜົວແລ້ວເນາະ. ໂດຍ ນ້ອງປຸ້ຍເນາະ ເຫຼືອແຕ່ນ້ອງນາງ. ນ້ອງນາງ ກະແບ່ງນ້ອງນາງໜຶ່ງ ນ້ອງນາງສອງ ອັນນ້ອງພອນ ສີ່ຄົນບັດນີ້ ຊຸມເຈົ້າບັດນີ້. ບັດລູກຊາຍເດ້ ລູກຊາຍໃຫຍ່ອອກເຮືອນແລ້ວເນາະ ອອກເຮືອນຕ່າງແລ້ວ. ເຂົາອອກຕ່າງແລ້ວ ເຂົາກິນຕ່າງແລ້ວບັດນີ້ເນາະ ໄດ້ເຮືອນໃຜເຮືອນມັນແລ້ວເນາະ. ໂດຍ ຊຸມເຈົ້າກະພໍ່ໄປທາງ ແມ່ໄປທາງວ່າຊັ້ນນະ ໄປຫາກິນດອກ ບໍ່ແມ່ນວ່າແຍກທາງກັນເນາະ. ຄົນໜຶ່ງກໍລ້ຽງງົວອີກ. ບໍ່ໄດ້ໄປ ແຕ່ເຝົ້າ ເຝົ້າເຮືອນ ເຮືອນ ລ້ຽງງົວເນາະ. ຢ້ານເຮືອນໄປ. ບໍ່ຕ້ອງຢ້ານກໍໄດ້ ລັອກປະຕູໄວ້. ຖ້າມີເຮືອນມີແຂ້ງມີຂານີ້ ງົວຂອງແຖວນີ້ລະກະ ເຮືອນມັນໄປຈັກໜ້ອຍ ເຮືອນໄປອີກ ທາງສ້າງແຮງແຊວໃຫຍ່ເລີຍພີ່ນ້ອງ. ເຮືອນຍ່າງໄດ້ນີ້ເວນແລ້ວຖືເນາະ ເຈົ້າຂອງຄືຊິບໍ່ໄປໃສແລ້ວເນາະ. ບໍ່ລົງດອກ ເຮືອນທາສີແລ້ວ. ອ້າວ ມັນບໍ່ມີປາຍ ບໍ່ ຖ້າວ່າຈີນໄປທວງແລ້ວກໍແລ້ວ. ເອົາ ສູ້ໆຕໍ່ໄປຄືເກົ່າເນາະ. ໂດຍ ໄດ້ຄົບເບິດແຫຼະ ແຕ່ກ່ອນຍັງວ່າບໍ່ມີບ່ອນຢູ່ອາໄສເນາະ. ຈັກຊິເຮັດໄດ້ ຫາເງິນມາໄດ້ ພໍໄດ້ຊື້ເຂົ້າກິນ ບໍ່ພໍຊິໄດ້ຊື້ໄມ້ຊື້ຕອກແມ່ນບໍ່ແຫຼະ. ໂດຍ ແຕ່ກ່ອນ ດຽວນີ້ ໂອ້ໂຫ ມີບ່ອນຢູ່ຖາວອນຫຼັກແຫຼ່ງ ແລ້ວກະແຄ່ເຂົ້າຊື່ໆ ກໍໄປຫາຮັບຈ້າງຮັບວາຍເອົາແຫຼະ ເຮັດໄດ້ບັດນີ້ເນາະ. ໂດຍ ຊຸມເຮົາກໍຊ່ອຍສ່ຳຊ່ອຍໄດ້ແຫຼະ ຊ່ອຍໄດ້ແຫຼະສ່ຳນີ້ຫາ. ແມ່ນ ມູນຄ່ານີ້ບໍ່ແມ່ນນ້ອຍໆໄດ໋ນີ້ຫາ ເຈົ້າຮູ້ບໍ່? ໂດຍ ສະເພາະຫ້ອງນ້ຳນີ້ ເຈົ້າຫາປີໜຶ່ງໄດ້ບໍ່ ສົມມຸດ? ບໍ່ ສະເພາະຫ້ອງນ້ຳຊື່ໆນີ້ ບໍ່ໄດ້ ບໍ່ໄດ້ແມ່ນບໍ່ຫາ? 2-3 ປີຍັງບໍ່ໄດ້ ຍັງ 2-3 ປີຍັງບໍ່ໄດ້ເດ້ຫາ. ແມ່ນແລ້ວ ແມ່ນບໍ່? ບັດນີ້ສະເພາະດິນນີ້ເກືອບແສນບາດແລ້ວ ເຈົ້າຫາຈັກປີໄລຍະທາງ ເຈົ້າຄິດບໍ່? 10 ປີກໍຍັງບໍ່ໄດ້. ເຂົາວ່າເຈົ້າຫາອັນຮັບຈ້າງລະບາຍມື້ລະແສນຈັ່ງຊີ້ ເຈົ້າກໍຍັງບໍ່ໄດ້ ເວົ້າງ່າຍ ບໍ່ໄດ້ ບໍ່ໄດ້. ອ່າຮະ ບໍ່ໄດ້ ຍັງວ່າບໍ່ໄດ້ຢູ່. ອັນນີ້ກໍຄືບຸນວາສະໜາຂອງເຈົ້າເດີ. ເປັນຜູ້ທີ່ໃຈດີເນາະ ແບບວ່າຊ່ວຍເຫຼືອຊຸມເຈົ້າເນາະ ກໍຄືຜູ້ໃຫຍ່ທາງບ່າວພອນ ພີ່ນ້ອງເອີຍເນາະ ທາງອັນພະອາຈານເພິ່ນ ແລ້ວກະທາງວາລະກະມີທັງອັນແມ່ຕູ້ USA ແລ້ວກະທັງອັນເອື້ອຍອ້າຍ ທັງຈາກທາງອັນ USA ພີ່ນ້ອງເອີຍ ແລ້ວກະເນາະ ແຕ່ທາງຊ່ອງບ່າວພອນກະບໍ່ຮູ້ວ່າອັນຈັກທ່ານ ພີ່ນ້ອງເອີຍເນາະ. ບາດນີ້ພີ່ນ້ອງເອີຍ ທາງພໍ່ນ້ອງໄກ່ທອງກະຊິໄດ້ອອກໄປເຮັດວຽກເຮັດງານແລ້ວບາດນີ້ເນາະ. ໂດຍ ມາເອົາໝວກຊື່ ໆ. ໂດຍ ໂອ້ຍເນາະ ເອົາ ຊັ້ນນະກະອັນໄປເຮັດວຽກເຮັດງານຊະເດີ. ໂດຍ ເອົາ ທາງວາລະກະຊິໄດ້ອັນນ່າ ຖ່າຍຮົ້ວສວນເພິ່ນເລັກໆນ້ອຍໆ ແລ້ວກະຊິໄດ້ອອກໄປທາງອັນແມ່ລູກສີ່ຕໍ່ ພີ່ນ້ອງເອີຍເນາະ. ໂດຍ ໂອເຄ ໂຊກດີເດີ. ໂດຍ ພີ່ນ້ອງເອີຍເນາະ ເພິ່ນກໍຊິໄດ້ໄປເຮັດວຽກເຮັດງານແຫຼະເພິ່ນວ່າ. ເຮົາກໍລາກະນີ້ແຫຼະພີ່ນ້ອງເອີຍ ກໍຊິອັບເດດເບິ່ງສວນເພິ່ນ. ໂອ້ ມື້ນີ້ຜັກເພິ່ນງາມເດ້ພີ່ນ້ອງເອີຍ ງາມອີ່ຫຼີ. ອ້າວ ພີ່ນ້ອງເອີຍ ສະບາຍດີ. ໂດຍ ສະບາຍດີ. ຊິໄປໃສຕໍ່ບັດນີ້? ຢູ່ແຖວນີ້ແຫຼະ. ໂອ້ ບໍ່ໄດ້ໄປເຮັດມັນນຳພໍ່ເນາະ? ບໍ່. ພັກຜ່ອນເມື່ອຍ. ວານນີ້ໄປບໍ່ວານ? ວານນີ້ໄປ. ມື້ນີ້ພັກຜ່ອນ. ໄປ ເຂົ້າໄປຊົມສວນໜ້ອຍໜຶ່ງ. ຮະ? ວ່າຊິຂໍເຂົ້າໄປຊົມສວນເບິ່ງກ່ອນ ບໍ່ໄດ້ເຂົ້າຫຼາຍມື້ແລ້ວພີ່ນ້ອງເອີຍ ສວນເພິ່ນ. ເຢຍມາອີກເກົ້າສົບຢາງເນາະ. ໂອ້ໂທ້ ໝາກແຕງພີ່ນ້ອງເອີຍ ເຕັມເລີຍບາດນີ້ ມີແຕ່ໝາກໃຫຍ່ເນາະ. ໂອ້ ບໍ່ໄດ້ມາເບິ່ງຫຼາຍມື້ເລີຍ. ຂອງແມ່ກັບຂອງຂ້ອຍໃຜຫຼາຍ? ໃສ ໃສຂອງເຈົ້າ? ຂອງຂ້ອຍບໍ່ຫຼາຍ. ນີ້ໃສຂອງເຈົ້າຫະ? ນີ້ເບິ່ງນີ້ ຂ້ອຍຕື້ຄັນນີ້. ໂອ້ ທາງນີ້ຂອງຂ້ອຍໝົດ. ໝາກແຕງຂ້ອຍໝົດນີ້. ໝາກແຕງເຈົ້າອີກ. ນີ້ຜັກຄົນຫຼາຍເລີຍມາເອົາ ນະ ຄົນມາເອົາເນາະ. ແມ່ເຖົ້າມາເອົາຄົນຫຼາຍ. ເຈົ້າຊິເອົາໄປຝາກໃຜນີ້? ຮະ? ເຈົ້າຊິເອົາໄປຝາກໃຜໂຕນີ້? ອັນນີ້ບໍ່? ເອົາໃຫ້ອ້າຍ ໃຫ້ເຈົ້າ. ໂອ້ ໃຫ້ຂ້ອຍນີ້. ຮະ? ອໍ ເຈົ້າຊິເອົາໃຫ້ຂ້ອຍ? ໂອ້ ໂອເຄ ຂອບໃຈ ພີ່ນ້ອງເອີຍ. ມາຣີວິວເບິ່ງສວນ ເພິ່ນເອົາຜັກໃຫ້ ຖືວ່າດີແລ້ວນີ້. ເບິ່ງກ່ອນ ບັກແຕງ ປາດໂທ້ ໝາກດົກອີ່ຫຼີ ພີ່ນ້ອງເອີຍນີ້. ບັກອຶ ນີ້ ໝາກແຕງເພິ່ນ ພີ່ນ້ອງເອີຍ. ຖືວ່າໝາກດົກຢູ່ເດ້ນີ້ ພີ່ນ້ອງນີ້ ເດ້ ນີ້ ໝາກຖົ່ວໂຕນັ້ນ ພີ່ນ້ອງເອີຍ ໃກ້ຊິອອກສໍ່ດອກແລ້ວນີ້. ອອກສໍ່ດອກແລ້ວ ໝາກຖົ່ວກໍໄດ້ນີ້ ຊິໄດ້ກິນໝາກແລ້ວ ໝາກຖົ່ວກໍ. ເພິ່ນກໍເກັບຜັກໃຫ້ອີກເນາະ ຖືວ່າໂອເຄເດ້ພີ່ນ້ອງເອີຍ. ເພິ່ນປູກນີ້ກໍເປັນແຖວເລີຍນີ້. ອັນນີ້ໜ້າຈະເປັນຜັກຊີ ໂອ້ ຜັກຫອມຊີນີ້ແຫຼະພີ່ນ້ອງເອີຍນີ້. ໂອ້ ຜັກບົ້ງເວາະ ປູກປະສົມປະສານກັນເນາະ. ຊີມບໍ່? ຊີມໃໝ່. ຮະ? ຊີມບໍ່? ຊິຊີມໃຫ້. ຊີມຕົວໃດ? ໃກ້ໆນີ້. ຢູ່ໃສ? ໂອ້ ມາຊີມດູຊະ. ເພິ່ນໃຫ້ຊີມເດ້ພີ່ນ້ອງເອີຍ. ໄດ້ລ້າງ. ບໍ່ເປັນຫຍັງດອກ. ສີດຢາບໍ່ນີ້? ບໍ່. ໂອ້ ໂອເຄ ກິນເລີຍໄດ້ເນາະ. ກິນເລີຍ. ຄືວ່າມັນສີດຢາ. ອັນນັ້ນມັນເຫຼືອງໆ ບໍ່ແມ່ນໝາກມັນເນົ່າບໍ່? ບໍ່ ບໍ່ແມ່ນ. ໝາກແຕງເຫຼືອງ. ໝາກແຕງສີຂາວ. ໂອ້ ມັນອອກ ມັນອອກ ກິນກໍເອົາ. ບໍ່ ພໍແຫຼະ ອັນດຽວ ດຽວໃຫ້ຊຸມເຈົ້າກິນຊະ. ກຳລັງອອກເດ້. ກຳລັງອອກເນາະ. ຫຼາຍ. ນ້ອງ ກອບດີເນາະ ທຳມະຊາດແຮງອັນນີ້. ຜັກບົ້ງ. ກໍເອົາຜັກບົ້ງໃຫ້ອີກພີ່ນ້ອງເອີຍ ຂອບໃຈເດີ. ໂດຍ. ປ້າ ໝາກແຕງ ເພິ່ນກໍປູກ ພໍໄດ້ກິນຢູ່ເດ້ເນາະ. ໝາກນີ້ມັນອອກຫຼາຍຫັ້ນ ໃຫຍ່ເຕີບ ໄປກິນໂລດ. ນີ້ຫຼາຍແລ້ວເດ້ ອອກເດ້. ພີ່ນ້ອງເອີຍ ແຊບແລ້ວກອບ. ປູກແບບທຳມະຊາດເນາະ. ຖ້າເຈົ້າພົ່ນຢາບອກຂ້ອຍເດີ ຂ້ອຍບໍ່ກ້າກິນ. ໂພລີດອນນີ້ຂ້ອຍບໍ່ກ້າກິນ. ຂ້ອຍບໍ່ໄດ້ໃສ່ປຸຍ. ໃສ່ແຕ່ຕອນອັນນັ້ນ ຕອນຂ້ອຍປູກ. ໃສ່ພົ່ນຂີ້ງົວ ຈັກຂີ້ໝູ. ໃສ່ຂີ້ງົວຂີ້ໝູເນາະ. ຄັນມີຂີ້ໄກ່ນີ້ມັນມັກກັນໄດ໋ ໝາກແຕງ. ຂີ້ໄກ່ແຮງຄັກເລີຍ. ງາມໆ ແຮງງາມ. ຜັກບົ້ງຫັ້ນຕິດອັນນີ້ ມັນຂຶ້ນໃໝ່ເດ້. ມັນແຕກອອກໃໝ່ ແຮງຫຼາຍ. ມີເຖົ້າໄປເອົາຕະຫຼອດຢູ່ນີ້. ເຖົ້າຢູ່ອັນນັ້ນເດ້. ເດັດແລ້ວມັນອອກໝອກໃໝ່ໄດ໋ນີ້ເນາະ. ໂດຍ. ມັນແຕກກໍໃໝ່ເນາະ. ນີ້ບໍ່ພໍຊັກຄັບອັນນີ້. ຕັດຂ້າງມັນນີ້ໄດ໋. ບໍ່ພໍ. ໄປຕັດໃໝ່ອີກ. ມາຕັດມາໃໝ່ອີກເນາະ. ຮອດນີ້ຍັງບໍ່ພໍ. ແລ້ວມັນຍັງຊິຂຶ້ນຫຼາຍຢູ່ເດ້ນີ້ເນາະ. ຂຶ້ນຫຼາຍ ມັນຊິແຕກເດ້. ແຕກຂຶ້ນແຮງຫຼາຍ ແຮງຫຼາຍ. ແຊບແລ້ວພີ່ນ້ອງ ໝາກແຕງອ່ອນ ກິນໃນສວນເນາະ. ຂອບໃຈເດີ. ໂດຍ. ອັນນີ້ຊິເກັບໃຫ້ຂ້ອຍນະ. ໂດຍ. ພີ່ນ້ອງເອີຍ ຂອບອົກຂອບໃຈຫຼາຍໆ. ຜັກບົ້ງນີ້ ຜັກບົ້ງ ບົ້ງ. ຂອບໃຈເດີ. ນີ້ຜັກບົວ. ເອົາຜັກບົວໃຫ້ອີກ. ໂອ້ ພີ່ນ້ອງເອີຍ ໃຈດີຂະໜາດ ພີ່ນ້ອງເອີຍ ທາງບ່າວແຫຼງເພິ່ນ. ມັນບໍ່ເປັນກາບ ເຂົາເອົາຕະຫຼອດເດ້. ເຂົາເອົາໄປຄັ້ນສົ້ມບໍ່? ໂດຍ. ບໍ່ ກິນບໍ່ໄດ້ຄັ້ນສົ້ມ. ຂະຫຍາຍສວນອອກໄປພຸ້ນອີກເດີ. ຫຼາຍຄົນ ຫຼາຍຄົນມາເອົາ. ຈັກແມ່ເຖົ້າຢູ່ອັນນັ້ນ ບໍ່ ໄປເອົາຢູ່ນີ້ ມາເອົາຢູ່ນີ້ເນາະ. ໂດຍ. ບໍ່ໄດ້ວ່າຫຍັງດອກ. ໂດຍ ກໍດີແລ້ວ ແບ່ງກັນກິນເນາະ. ໄດ້ຍ່າງຢູ່ນີ້ລະ ມັນເຫັນກະຫຍິບເອົາ. ໂດຍ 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 ພີ່ນ້ອງເອີຍ. ເອົາ ຂອບໃຈເດີ. ໂດຍ ໂດຍ. ດຽວທາງວາລະກະຊິໄດ້ຈົບຄລິບກ່ອນພີ່ນ້ອງ ເພາະວ່າຊິພາອອກໄປອັນນະພີ່ນ້ອງເອີຍ ໄປຊື້ດິນໃຫ້ທາງຄອບຄົວແມ່ລູກສີ່ພີ່ນ້ອງ ທາງເອື້ອຍລີເພິ່ນພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນເນາະພີ່ນ້ອງເອີຍ. ຝາກໄວ້ຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ກະຊິໄດ້ຈົບລົງກ່ອນແຕ່ພຽງເທົ່ານີ້ເນາະ. ພົບພໍ້ກັນໃໝ່ອີກຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ບາຍບາຍ.